ມື້ນີ້ກໍມາຣີວິວເດັກໆຂ້ອຍພີ່ນ້ອງ. ມື້ນີ້ກໍໄດ້ກຳນົດເດືອນໜຶ່ງກັບ 5 ມື້ ລູກໆຂ້ອຍ ເອົາແມ່ອອກແລ້ວມື້ນີ້ ແຍກລູກແຍກແມ່ອອກຈາກກັນພີ່ນ້ອງ. ໜ້າທີ່ນີ້ລູກຈະເອີ້ນຮ້ອງຫາແມ່ ອັນນີ້ແມ່ເອີ້ນຫາລູກເນາະພີ່ນ້ອງ. ບໍ່ວ່າແຫຼະ ສັດແທ້ໆມັນຍັງຮັກລູກມັນຫັ້ນນະ. ໂອ້ ແມ່ມັດໄວ້ຢູ່ກົກຂາມພຸ້ນນະ ອັນນີ້ໄວ້ຢູ່ຄອກຄືເກົ່າລູກເພິ່ນນະ ເພາະວ່າເຮົາຈະເອົາແມ່ເພິ່ນອອກຊຳ ໃຫ້ເພດເພິ່ນຂຶ້ນ. ກໍກິນຫົວອາຫານດີໄດ້ນີ້ ເຮົາເກືອຫົວອາຫານນີ້ປົນກັບຮຳເດີພີ່ນ້ອງເດີ. ຜູ້ໃດຊື້ໄປກໍເຮັດຕາມຂ້ອຍເບິ່ງນີ້ລະ ບັດມື້ມາເອົາກໍໄດ້ ເອົາຮຳອ່ອນແດ່ ແລ້ວກະມາປົນກັບຫົວອາຫານ. ຫົວອາຫານນີ້ເຮົາໃຊ້ສູດແຫຼມທອງເດີພີ່ນ້ອງເດີ. ຫົວອາຫານສູດແຫຼມທອງເບີ 2 ຫຼືວ່າເບີ 1 ແຮ່ງດີເນາະ. ນີ້ກິນຮຳດີໆ ແຕ່ວ່າຍັງເຫຼືອຢູ່ສາມໂຕເດີພີ່ນ້ອງເດີ ມີແຕ່ໂຕຜູ້ເບິດນະ. ເພິ່ນຍ້າຍກິນຫົວອາຫານມາຄັກໜຶ່ງນີ້ນະ ນີ້ ກິນດີ. ດຽວອີກ 3-4 ມື້ເຮົາຊິໂທໃຫ້ຍາດຕິພີ່ນ້ອງເຮົາຜູ້ສັ່ງຜູ້ຈອງຫັ້ນແຫຼະມາເອົາເນາະ ອີກ 3 ມື້ເດີ ເຈີກັນ. ອັນນີ້ກໍຈະແມ່ນເຈົ້າໂຊກເນາະ ອັນນີ້ກໍເປັນພໍ່ພັນປະຈຳຄອກປະຈຳສວນເຮົາແຫຼະ. ໂຊກນີ້ຈະຊ້ຳກັບນາງຕົວນັ້ນແຫຼະ ກັບແມ່ຂອງເດັກໆຫັ້ນນະ ເປັນພໍ່ພັນພີ່ນ້ອງ. ຜູ້ໃດມີໝູແມ່ທີ່ວ່າບໍ່ມີໝູເຖິກຊ້ຳເນາະ ໂທຫາເດີພີ່ນ້ອງເດີ. ເຮົາອີງໃສ່ຂອບເຂດໃກ້ຄຽງເນາະ ໄກຫຼາຍເຮົາກໍບໍ່ສາມາດເອົາໄປໄດ້ ເພາະວ່າໝູເຮົາມັນເປັນໝູພັນ ເດີນທາງໄກຫຼາຍກະໝູມັນຈະບໍ່ຈັກລອດ. ເຈົ້າແມ່ເພິ່ນເນາະ ເອົາລູກແຍກອອກ ແລ້ວກະເຮົາມາມັດໄວ້ຢູ່ຮົ່ມໄມ້ ຫ່າງໆຈາກລູກແດ່ ເພາະວ່າຢູ່ໃກ້ຫຼາຍຢ້ານລູກກັບແມ່ເອີ້ນຊິຮ້ອງໃສ່ກັນ ແລ້ວມັນຈະບໍ່ອັນນັ້ນ ມັນຈະນານເຊົາອັນນັ້ນ ເພາະວ່າເຮົາມັດຫ່າງໆແດ່. ອັນນີ້ກໍໃຫຍ່ຍາວໆ ພີ່ນ້ອງເອີຍ ສູງພຽງແອວນີ້ ລູກສາວຂ້ອຍ ນາງກະປຸກ. ແຕ່ວ່າຊ່ວງນີ້ຫຸ່ນກໍຢາກດີແດ່ເດ້ ເພາະວ່າລູກກິນນົມ ລູກຫຼາຍໂຕແດ່. ອັນນີ້ກໍເຮົາຈະກຽມຊຳໃສ່ກັນກັບທ້າວໂຊກຫັ້ນແຫຼະ. ລູກອອກມາຊຸດນີ້ບໍ່ໃຫ້ເວົ້າເລີຍຄວາມງາມພີ່ນ້ອງ.